ວັນທີ 14 ພຶດສະພາ 2025 ນີ້, ສະຫາຍ ພົນຈັດຕະວາ ຈອມເພັດ ໄຊຍະສຸກ ຫົວໜ້າກົມໃຫຍ່ເຕັກນິກກອງທັບ ລົງກວດກາໂຄງການກໍ່ສ້າງກອງພັນສ້ອມແປງເຄື່ອນທີ່ເລກ 1 ເຊິ່ງມີກົມກໍ່ສ້າງ, ກົມກວດກາ, ກົມເຕັກນິກເຫຼົ່າຮົບ, ກົມເສນາເຕັກນິກ ແລະ ບໍລິສັດ PSL ກໍ່ສ້າງຄົບວົງຈອນ ຕະຫຼອດຮອດພະນັກງານວິຊາການເຂົ້າຮ່ວມ. ໃນການລົງກວດກາໂຄງການໃນຄັ້ງນີ້ ໄດ້ຮັບຟັງການລາຍງານສະພາບການກໍ່ສ້າງພື້ນຖານໂຄງລ່າງ ແລະ ສະພາບຂໍ້ສະດວກຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດວຽກງານຕົວຈິງ ກໍຄືໂຄງການກໍ່ສ້າງກອງພັນສ້ອມແປງເຄື່ອນທີ່ເລກ 1 ເປັນຈຸດສຸມຕົວແບບໃນທຸກດ້ານ, ສາມາດຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງຂັ້ນເທິງເມື່ອມີຄຳສັ່ງ. ນອກນັ້ນກໍຍັງເປັນການປັບປຸງກົມກອງໃຫ້ມີບາດກ້າວທີ່ເຂັ້ມແຂງ ແລະ ທັນສະໄໝເປັນກ້າວໆ, ເຊິ່ງເລີ່ມລົງມືກໍ່ສ້າງແຕ່ວັນທີ 19 ເດືອນມັງກອນ ປີ 2025, ກຳນົດເວລາໃນການກໍ່ສ້າງ 12 ເດືອນ, ໂດຍແມ່ນຂັ້ນເທິງສະໜອງທຶນໃຫ້, ເຊິ່ງໂຄງການດັ່ງກ່າວນີ້ແມ່ນຈະສຳເລັດໃນປີ 2026.